ວັນທີ 4 ກຸມພາ 2026 ນີ້, ກຸ່ມບໍລິສັດລາວໂທລະຄົມໄດ້ຈັດພິທີມອບລາງວັນສະໜັບສະໜູນ ເພື່ອເປັນກຳລັງໃຈໃຫ້ແກ່ນັກກິລາທີມຊາດລາວ ທີ່ສ້າງຜົນງານອັນໂດດເດັ່ນໃນການແຂ່ງຂັນກິລາຊີເກມ ຄັ້ງທີ 33 ທີ່ລາຊະອານາຈັກໄທ ໃນລະຫວ່າງວັນທີ 9 ຫາວັນທີ 20 ທັນວາ 2025 ທີ່ຜ່ານມາ. ພິທີດັ່ງກ່າວໄດ້ຈັດຂຶ້ນຢ່າງສົມກຽດທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ມີຄະນະອຳນວຍການ, ຄະນະຜູ້ບໍລິຫານກຸ່ມບໍລິສັດລາວໂທລະຄົມ, ຫົວໜ້າກົມກິລາລະດັບສູງ, ພ້ອມດ້ວຍບັນດາຜູ້ຕາງໜ້າຈາກສະຫະພັນກິລາແຫ່ງຊາດ ແລະ ນັກກິລາເຂົ້າຮ່ວມ. ໃນການແຂ່ງຂັນກິລາຊີເກມຄັ້ງທີ 33 ນີ້, ທີມນັກກິລາທີມຊາດລາວສາມາດສ້າງຜົນງານໄດ້ຢ່າງໜ້າພາກພູມໃຈ, ໂດຍການຍາດຫຼຽນລາງວັນມາໄດ້ທັງໝົດ 39 ຫຼຽນ. ດັ່ງນັ້ນ, ເພື່ອເປັນການຍ້ອງຍໍສັນລະເສີນຄວາມມານະອົດທົນ ແລະ ຄວາມສາມາດຂອງນັກກິລາທີ່ສ້າງຊື່ສຽງໃຫ້ແກ່ປະເທດຊາດ, ກຸ່ມບໍລິສັດລາວໂທລະຄົມຈຶ່ງໄດ້ມອບລາງວັນສະໜັບສະໜູນ ປະກອບມີເງິນເຂົ້າກະເປົາເອັມມັນນີ, ຊິມກາດພ້ອມແພັກເກັດ IR, International Roaming ລວມມູນຄ່າການສະໜັບສະໜູນທັງໝົດ 460 ລ້ານກີບ. ທ່ານ ເພັດສະຫວັນ ເຄີນວິໄລ ຮອງຝ່າຍການຕະຫຼາດການຂາຍ ໄດ້ກ່າວໃນພິທີວ່າ, ການມອບລາງວັນໃນຄັ້ງນີ້ບໍ່ພຽງແຕ່ເປັນການຕອບແທນຄວາມທຸ່ມເທຂອງນັກກິລາທຸກທ່ານທີ່ໄດ້ສູ້ຊົນເພື່ອຊາດລາວ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງລາວໂທລະຄົມ ໃນການເປັນສ່ວນໜຶ່ງຂອງການພັດທະນາວົງການກິລາລາວໃຫ້ກ້າວໄກ ແລະ ສ້າງແຮງບັນດານໃຈໃຫ້ແກ່ເຍົາວະຊົນຮຸ່ນຫຼັງ. ໂອກາດດັ່ງກ່າວ, ຕາງໜ້າສະຫະພັນກິລາແຫ່ງຊາດ ແລະ ນັກກິລາ ກໍໄດ້ສະແດງຄວາມຂອບໃຈຢ່າງສູງມາຍັງລາວໂທລະຄົມ ທີ່ໃຫ້ການສະໜັບສະໜູນ ແລະ ຢູ່ຄຽງຂ້າງວົງການກິລາລາວໂດຍຕະຫຼອດມາ, ເຊິ່ງລາງວັນໃນຄັ້ງນີ້ຈະເປັນກຳລັງໃຈອັນສຳຄັນໃຫ້ນັກກິລາພ້ອມພັດທະນາຕົນເອງ ເພື່ອຜົນງານທີ່ດີຂຶ້ນໃນເວທີສາກົນຕໍ່ໆໄປ.